ເຈົ້າຊິເກັບເອງບໍ່ ຫຼືວ່າຊ່າງເພິ່ນຊິເກັບໃຫ້ໂຕນີ້? ຊ່າງລະເກັບ. ລາງເທື່ອເພິ່ນບໍ່ເກັບເດ້ຊະ ລາງເທື່ອ ໄວ້ແບບນີ້ແຫຼະ. ລາງເທື່ອຊ່າງເພິ່ນບໍ່ເກັບກະຖິ້ມໄວ້ແບບນີ້ເລີຍ. ເອົາແນວຕັ້ງແບບນີ້ ເອົາແຕກຕ່າງກັບເຮືອນເຮືອນເພິ່ນ ເຮືອນເຂົາຊິແນວນອນ. ອໍ ກ້ອນມີຢູ່ແລ້ວວະ? ມີຢູ່ ນ້ຳກ້ອນມີຢູ່ ພໍດີແລ້ວຊະ. ເອົາ ເສີບໂລດ. ເອີ ເສີບໂລດ. ໄດ້ບໍ່? ເສີບໃຫ້ຊ່າງ. ເອົາ ມຶງດູເລີຍ. ເອີ ນອນຫຼັບຢູ່ເລີຍ. ເອົາ ມາຢືນເບິ່ງເກືອບ 5 ນາທີພີ່ນ້ອງເນາະ. ສັງເກດເບິ່ງມຸມຊ້າຍມຸມຂວາ ມຸມໃຕ້ຕາລ່າງໃຕ້ທຸນ ຖືວ່າງາມເນາະ. ສຳເລັດເສັດສິ້ນແລ້ວ ບັດນີ້ເຂົ້າຝາຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂອ້ຍ ເພາະວ່າໄດ້ຮື້ລ້າງມ້າງ ລ້າງລາດເປັນໄມ້ອອກເບິດແລ້ວບັດນີ້ພີ່ນ້ອງເນາະ. ກໍຊິໄດ້ເລີ່ມລຽງໄມ້ໄວ້ແລ້ວບາດນີ້ເນາະ. ອໍ ສາວແຕວເຮົານີ້ເຮັດຫຍັງເດ້ນີ້ເນາະ? ໂພດໄດ໋ອັນນີ້. ອໍ ຈູບໄຮ່ບໍ່? ຮະ? ເອີ ເອົາ ຈູບໄຮ່ໜຶ້ງເຂົ້າບໍ່? ແກງຫອຍ. ປ້າ ແຕ່ເຊົ້າພຸ້ນຍັງບໍ່ໄດ້ກິນເຂົ້າຢູ່. ເອີ ພໍຊະເນາະ ນຶກວ່າບໍ່ໄດ້ກິນເຂົ້າເລີຍນະ ໂທ້ ໄປແຮງແທ້ ໄປກິນໝາກໝີ່ອຸ່ນທ້ອງມາຢູ່. ເອີ ດີແລ້ວ ດີແລ້ວເນາະ. ເອົາ ສະບາຍດີເນາະ. ຕອນນີ້ເວລາບ່າຍ 3 ໂມງແລ້ວພີ່ນ້ອງເນາະ. ຕອນເຊົ້າກໍບໍ່ໄດ້ເຂົ້າມາ ມື້ວານນີ້ກໍມາຊ່ວງເຊົ້າເນາະ. ຄັນຊິເວົ້າກໍຜ່ານໄປໜຶ່ງມື້ກັບເຄິ່ງວັນນະເນາະ ມາພົບມາເຈີກັນອີກຄືເກົ່າ. ມາຢູ່ໜ້າບ້ານນີ້ແຫຼະພີ່ນ້ອງເນາະ ເຮືອນຂອງທາງນ້ອງໃຈດີ ຮຽບຮ້ອຍແລ້ວບັດນີ້ພີ່ນ້ອງເນາະ. ໂອ້ ດຽວຈັກໜ່ອຍເຮົາຈັ່ງໄປເບິ່ງຂ້າງໜ້ານຳກັນເນາະ. ອີກບໍ່ກີ່ມື້ນີ້ກໍຫາມື້ດີມື້ງາມ ຂຶ້ນເຮືອນຊານນອນແປ້ນແລ້ວບາດນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດທາງແມ່ນ້ອງໃຈດີເນາະ ກະກຽມຫຍັງແດ່? ໃກ້ໄດ້ອາຈານແຈ້ງບອກແລ້ວບໍ່? ໂດຍ. ມື້ໃດຫັ້ນນະ? ວັນພະຫັດ. ມື້ຂຶ້ນເຮືອນຫັ້ນໃດ? ໂດຍ. ວັນພະຫັດຊິມານີ້ບໍ່? ໂດຍ. ມື້ນີ້ກໍວັນເສົາ ອາທິດ ຈັນ ຄານ ພຸດ ພະຫັດ ອີກຫ້າມື້ເນາະ. ໂດຍ. ມື້ທີຫ້າກໍແມ່ນພີ່ນ້ອງເອີຍ ຂຶ້ນເຮືອນນ້ອງໃຈດີ. ໂອ້ ເອົາຊະ ຖືວ່າໄດ້ມື້ດີມື້ງາມແລ້ວ ເພາະວ່າຊ່າງນີ້ກໍ ຈະວ່າອີກມື້ນີ້ກໍແລ້ວບໍ່ຈັກອັນນີ້ເນາະ. ມີແຕ່ພວກນີ້ແຫຼະບາດນີ້ເນາະ ໄມ້ນີ້ ເຈົ້າຊິເກັບເອງບໍ່ ຫຼືວ່າຊ່າງເພິ່ນຊິເກັບໃຫ້ໂຕນີ້? ຊ່າງລະເກັບ. ລາງເທື່ອເພິ່ນບໍ່ເກັບເດ້ຊະ ລາງເທື່ອ ໄວ້ແບບນີ້ແຫຼະ. ລາງເທື່ອຊ່າງເພິ່ນບໍ່ເກັບກະຖິ້ມໄວ້ແບບນີ້ເລີຍ. ໂດຍ. ບໍ່ວ່າເຈົ້າກໍຊິບໍ່ເກັບບໍ່ຊະ? ຢ້ານບໍ່ຮູ້ເດ້. ຮະ? ບໍ່ຮູ້ມ້ຽນ. ໂອ້ຍ ເມື່ອຍນຳເດ້. ໂອ້ຍເນາະ. ຖ້າໃຈດີແຫຼະເກັບເພິ່ນ. ໃຈດີຊິຮູ້ຢູ່ບໍ່ຊະເກັບໄມ້? ບໍ່ດີກັນເປັນ. ເພາະວ່າຕ້ອງເຈົ້າຂອງເຮືອນແຫຼະເກັບໄວ້ ເພາະວ່າໄມ້ມັນແລ້ວເດ້ ຕ້ອງຈັດແຈງເອງໄດ໋ເອື້ອຍ. ໂອ້ ໄມ້ໂຕນ້ອຍໆນີ້. ເອີ ໄມ້ເດ້ນີ້ ຊ່າງເພິ່ນຮື້ອອກນີ້ເດ້. ເກັບເອງກໍໄດ້. ເອີ ເພາະວ່າ ຢ້ານວ່າຢູ່ນີ້ແບບເຂົາເຮັດແບບວ່າເຂົາປູນ. ບໍ່ ປູນນີ້ເອົາໄວ້ກ່ອນກໍໄດ້ນີ້ນະ. ແລ້ວນີ້ ແບບໄມ້ຢູ່ລຸ່ມນີ້ສອງສາມເທື່ອແລ້ວເອື້ອຍເກັບ. ນີ້ເດ້ ພວກໄມ້ເສັ້ນໄມ້ຫຍັງນີ້ແຫຼະ ເພາະວ່າມັນອາດຈະ ເອງກໍໄດ້. ເອີ ຫາເກັບຫາໝ່ອງລຽງໄວ້ເນາະ. ນີ້ໄວ້ຂ້າງໆພີ້ກໍໄດ້ນີ້ ນີ້ລຽງໄວ້ນີ້ ແລ້ວຫາມາປົກໄວ້ເນາະ. ໂອ້ຍ ໂດຍ ເອົາ ພີ່ນ້ອງເອີຍ ກໍຮັບຮູ້ນຳກັນແລ້ວໃສ່ພີ່ນ້ອງເນາະ. ມື້ດີມື້ງາມກໍວັນພະລືຫັດໃກ້ຊິມາຮອດຈອດເຖິງນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍວັນເສົາ ອີກຫ້າມື້ ມື້ທີຫ້າກໍແມ່ນເນາະ ມື້ດີມື້ງາມເນາະ ຂຶ້ນບ້ານຂອງທາງນ້ອງໃຈດີເດີພີ່ນ້ອງເດີເນາະ. ແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະອັນນີ້ເນາະ ມາ ເບິ່ງຄວາມສວຍຄວາມງາມນຳກັນເນາະ ສຳລັບທາງບ້ານນ້ອງໃຈດີ. ໂອ້ ພີ່ນ້ອງເອີຍເນາະ ສຸດແລ້ວນີ້ພີ່ນ້ອງເນາະ ບຸນມີຮອດຈອດເຖິງແລ້ວພີ່ນ້ອງ ໄດ້ເຮືອນງາມຫຼັງບັກໃຫຍ່ເນາະ. ກະຫັ້ນແຫຼະພີ່ນ້ອງເນາະ ຈົບຈາກນີ້ແລ້ວກໍໜ້າຈະໂຍກຍ້າຍໄປເຮືອນນ້ອງລ້ຽງບໍ ຫຼືວ່າຈັ່ງໃດພີ່ນ້ອງເອີຍ. ແຕ່ວ່າມື້ນີ້ກະທາງນ້ອງປັອບ ທາງນ້ອງປັອບກໍໄດ້ຮັບຂ່າວດີແລ້ວພີ່ນ້ອງເນາະ ມື້ວານນີ້ກໍລຸ້ນນຳກັນຢູ່. ມື້ນີ້ກໍໄດ້ຮັບຂ່າວດີ ທາງບ່າວບຸນບ້ານປ່າໄປແຈ້ງຍອດສົມທົບສ້າງບ້ານແລ້ວເນາະພີ່ນ້ອງເນາະ. ຖືວ່າມີຈຳນວນໜຶ່ງແລ້ວບັດນີ້ພີ່ນ້ອງເນາະ ນຳພໍ່ນ້ອງເປວກໍມີຢູ່ 3,100,000 ກີບເນາະ ເງິນທາງອ້າຍເພິ່ນຝາກມາສົມທົບແລ້ວພີ່ນ້ອງເນາະ ກໍຊິເກັບໄວ້ລວບລວມສົມທົບນຳກັນບັດນີ້ພີ່ນ້ອງເນາະ. ເອົາ ຖືວ່ານ້ອງປັອບກະໃກ້ແລ້ວບັດນີ້ພີ່ນ້ອງເນາະ. ໄປເນາະ ຍິນດີນຳພີ່ນ້ອງເອີຍ ຖ້າວັນເວລາເພິ່ນລະຈັ່ງເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນ ມາຖາມເພີ່ມເຕີມນຳອາຈານອີກຮອບໜຶ່ງກ່ອນເນາະ. ບາງເທື່ອບາງທີບັດວ່າ ໂອ້ຍ ຊ່າງເຮົານີ້ເຮັດຫ້ອງນ້ຳຫ້ອງໃນຕໍ່ອີກ ດຽວບໍ່ໄດ້ຂຶ້ນອີກເດ້ ວັນພະຫັດນີ້ ກໍເປັນໄປໄດ້ເດ້ພີ່ນ້ອງເອີຍ. ຖາມເບິ່ງກ່ອນເນາະ. ແດດແທ້. ໂອ້ ໂດຍໆ ເອົາເນາະ ສະບາຍດີ. ຄັນຊິເວົ້າກໍຊັ້ນຊິຄ່ຳກໍບໍ່ແມ່ນເນາະ ພໍດີ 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 ພໍດີເນາະ ອາກາດພໍດີຄຶ້ມໆ ພີ່ນ້ອງເອີຍ ຄຶ້ມໆ. ມີເປັບຊີ ມາໃຫ້ໃຈດີກິນບໍ່? ໃຫ້ຝາກຊ່າງບໍ່ຈັກ? ບໍ່ໃຫ້ຊ່າງເດ້. ໂອ້ ໃຈດີບໍ່ກິນກໍຢ່າ ລາວເປັນກະເພາະຢູ່ ເພາະອັນ ລາວເປັນກະເພາະນະບໍ່ກິນ. ມື້ວານນີ້ ອັນເຈັບທ້ອງຢູ່ວ່າ ຈັກໜ່ອຍເປັນກະເພາະມາຊິຍາກອີກເດ້ເນາະ. ກິນຢູ່ບໍ່ເຂົ້າ? ບໍ່ໄດ້ກິນ ຮະ ບໍ່ໄດ້ກິນ. ໂອ້ຍເນາະ ອາຫານດີແລ້ວຊະເນາະ ພໍດີເລີຍ. ພໍດີແລ້ວ. ເອົາເນາະ ຊ່າງມັນກໍຫຼາຍຄົນພໍດີເລີຍ ເທິງ ມີຢູ່ຂວດໜຶ່ງແລ້ວ ສົມທົບຊ່ອຍກັນ ພີ່ນ້ອງເອີຍ. ທີມງານກໍເຂົ້າມາຫຼາຍຄົນ ກໍຜູ້ໃດກໍຊື້ແດ່ເນາະ. ແມ່ນ ເອັມຮ້ອຍນີ້ມື້ໜຶ່ງ ຈັກເອັມຮ້ອຍ ຈັກແມ່ນຫຍັງແມ່ນຢາ ກິນຫຼາຍວ່າລຳໄສ້ບາດວ່າຊິຍັງຢູ່ແລ້ວ ກໍເລີຍທົບຊ່ອຍກັນ. ໄມ້ແດງຊິເອົາແນວຕັ້ງແບບນີ້ ເອົາແຕກຕ່າງກັບເຮືອນເຮືອນເພິ່ນ ເຮືອນເຂົາຊິແນວນອນ. ອໍ ເຮືອນນ້ອງເຈດີເອົາແນວຕັ້ງເນາະ ແນວຕັ້ງເອົາອັນນີ້ເນາະ. ແມ່ນ ລະແນງຕົກແຕ່ງເນາະ. ແມ່ນ ກໍເປັນອີກມຸມໜຶ່ງ ເຮືອນອາເຈືອງນັ້ນນອນເດ້. ແມ່ນ ອັນນີ້ແຕ່ງແນວຍາວ ແນວຕັ້ງ ລາຍຕັ້ງເອົາອັນນີ້ ອັນຊິເວົ້າກໍລາຍຕາກະໂລແລ້ວເນາະ. ແມ່ນ ລາຍຕາກະໂລ ຮຽບຮ້ອຍທາງໜຶ່ງເນາະ. ໂອ້ ແມ່ນແລ້ວ ຮຽບຮ້ອຍ ຂາດໄມ້ພາສາລາ ມັນຍັງບໍ່ພໍເດ້ ຍັງບໍ່ພໍອີກຢູ່. ສ້າງຈຳນວນມາຫ້າຕັບວ່າ ມັນບໍ່ພໍອີກວ່າ ມັນບໍ່ພໍ ບໍ່ຢູ່ ເວົ້າກັບພໍ່ນ້ອງແຕງຈິງຢູ່ ມື້ວານເຕັມທີ່ນັ້ນເຈັດແຜ່ນ ເຈັດຕັບວ່າ ມາເບິ່ງນີ້ ເອົາຫ້ານະ ເຮົາຊິເພີ່ມມາອີກ ລາວວ່າເອົາມາອີກຕັບໜຶ່ງເດີ ລາວວ່າ ຕັບໜຶ່ງຈັກຊິພໍຫຼືບໍ່ພຸ້ນ. ໜ້າຊິພໍ ບັດນີ້ໜ້າຊິຮ້ອຍຢູ່ບັດນີ້ເນາະ ເນາະຊ່າງແຫຼະ. ນີ້ແຫຼະ ຈັ່ງວ່າ ຄັນວ່າມັນບໍ່ພໍ ມັນແບບບໍ່ແລ້ວ ງານກໍຊິໄດ້ໂຈະອີກ. ນີ້ຂຶ້ນຫຼາຍເຕີບແລ້ວ ຂຶ້ນປະມານ ຝັ່ງນີ້ຊິແລ້ວແລ້ວເດ້ ຍັງເຫຼືອແຕ່ຝັ່ງນັ້ນບັດນີ້ ຍັງເຫຼືອຈັກແຜ່ນນະອ້າຍ? ຢູ່ແຕ່ຂ້າງໃນ ອ້າຍ ຍັງເຫຼືອຈັກແຜ່ນບັດນີ້? ຊິເບິດແລ້ວບໍ່? ຮະ? ເຫຼືອສອງບໍ່? ຕັບໜຶ່ງພໍດີບັດ ຕັບໜຶ່ງພໍດີເນາະ ມື້ນີ້ສຳເລັດໄດ້ເນາະ ແລ້ວກໍຊິໃຫ້ເພິ່ນເຮັດບັນດຸງບັນໄດທາສີ ເກັບງານ ແລະ ເກັບສີຕົວນີ້ ເກັບງານເລັກໆນ້ອຍໆເນາະ ແມ່ນ ກັບບັນໄດນີ້ເນາະ ກັບບັນໄດ ແລ້ວກໍເຮັດຮ່ອງນ້ຳໃຫ້ ແປງຮ່ອງນ້ຳ ໂອ້ ຮ່ອງນ້ຳແມ່ນແລ້ວເນາະ ແມ່ນ ແລ້ວກໍອັນເກັບໝ່ອງນີ້ ໝ່ອງມັນບໍ່ພຽງນີ້ແຫຼະ ຈົບ ຄະແນນມື້ອື່ນ ຄະແນນວ່າຊິແລ້ວວ່າ ຫາກມື້ອື່ນຢາກຮ້ອຍຢູ່ເຂົາວ່າເນາະ ແລ້ວແຫຼະມື້ອື່ນນີ້ ຢູ່ດອກນີ້ ເຊືອກດຶງໄວ້ກໍບໍ່ຢູ່ດອກນີ້ ເບີກເງິນໄປໄວໆຈັກຕິ ນັ້ນ ຮຽບຮ້ອຍແລ້ວມື້ອື່ນນີ້ ຊ່າງເຮົາ ສະຫຼອງແລ້ວມື້ອື່ນນີ້ ສະຫຼອງແລ້ວມື້ອື່ນ ໂອ້ ໝາກກ້ວຍສຸກແລ້ວບໍ່ນະ? ສຸກແລ້ວ ຕາຍ ເບິ່ງຄືບໍ່ເປັນໃດ ຄືບໍ່ຕຶງບໍ່ຕີຫຍັງກະສຸກເນາະ. ໝາກກ້ວຍຊຸມື້ນີ້ມັນເປັນຫຍັງອັນນີ້ເນາະ? ພໍດີແລ້ວ ມື້ຂຶ້ນເຮືອນຕັດເອົາເຄືອນີ້ເລີຍນີ້ ເດດີ. ຂຶ້ນເຮືອນເລີຍບໍ່? ເອົ້າ ຕັດເອົາຂຶ້ນເຮືອນແລ້ວແຫຼະນີ້ ພໍດີ. ໂອ້ ໝາກກ້ວຍແຫ້ວໆກະສຸກອີ່ຫຼີວ່າຫຍັງອັນນີ້ ຈ້າງເປັນແທ້ນີ້. ວາງແຜນໄວ້ວ່າ ຕ້ອງຖາມໝູ່ຄູ່ອີກເທື່ອໜຶ່ງ ຢ້ານໝູ່ຄູ່ ຢ້ານແບບວ່າພາກັນກັບບ້ານກັບຫຍັງຫັ້ນນະ. ບາງທີບ່າວຕູນ ບ່າວໄລ ລຸງມ່ວນ ບ່າວບຸນບ້ານປ່າ ຢ້ານພາກັນກັບບ້ານຫັ້ນນະ ຢ້ານແບບມັນບໍ່ທັນ ກັບເມືອບັດບໍ່ມີໝູ່ຄູ່ ບັດບໍ່ມ່ວນແດ່ເນາະ. ນີ້ໄດ້ຊະ ຕ້ອງ ລໍກັນອີກ ຖາມກັນ ຖາມກັນໃໝ່. ຄັນວ່າມື້ອື່ນເນາະ ມື້ອື່ນວັນຫຍັງບາດ? ວັນອາທິດມື້ອື່ນຈານ ວັນພຸດບໍ່? ອໍ ວັນພຸດ ວັນພະຫັດ ວັນສຸກກໍໄດ້ ຄັນວ່າໝູ່ຊິຢູ່ທັນ. ຢ້ານແຕ່ວ່າບ່າວຕູນວ່າຊິເມືອວັນທີ 15. ວັນນັ້ນມັນຖືກ ວັນພະຫັດມັນຖືກວັນທີ 19 ເນາະ. 19 ວັນສຸກ 19 ບໍ່? ວັນພະຫັດວັນທີ 19. ແລ້ວກໍອັນນີ້ຖືກຢູ່ເດ້ເນາະ. ເອີ ວັນສຸກເນາະ ຖືກວັນທີ 19 ເນາະ. ເອີ ວັນສຸກ. ຍັງຫຼາຍມື້ຢູ່ ຈ້າງນີ້ມື້ອື່ນເຂົາເຈົ້າເຮັດ ວັນອາທິດ. ພໍດີແລ້ວ ວັນພະຫັດນັ້ນແຫຼະ ພໍດີຈານນີ້ເນາະ ໄດ້ເຮົາແຈ້ງໄປແລ້ວ ໃຜຢູ່ກໍຢູ່ ໃຜບໍ່ຢູ່ກໍມາຍ້ອນຫຼັງ ແບບນັ້ນແຫຼະເນາະ. ວ່າພໍດີແລ້ວ ເພື່ອໃຫ້ທາງນ້ອງໆເພິ່ນເກັບເຄຍສະຖານທີ່ຕົກແຕ່ງໜ້າບ້ານໃຫ້ມັນສະອາດສະອ້ານແດ່. ແຕ່ວ່າອັນພວກໄມ້ ພວກເສດໄມ້ເສດຫຍັງນີ້ ເກັບໄປອັນເອົາໄວ້ໂຮມໄວ້ ນີ້ນະ ນີ້ເຫັນບໍ່ ຕະປູຕະປູຫຍັງ ຕະປອກຕະປູແລ້ວຈະດີເອີຍເນາະ. ດີແລ້ວ ໄດ້ເວລາ ມີແຕ່ທຳຄວາມສະອາດເທົ່ານັ້ນບາດ ມັນເທິງພຸ້ນແລ້ວ ແຖວນັ້ນພຸ້ນແລ້ວກໍເຊັດຖູແລ້ວ ແຖວພື້ນແຖວຫຍັງເດ້ລະ ເຊັດຖູໃຫ້ມັນສະອາດສະອ້ານ. ແຖວນີ້ກໍເກັບກວາດແລ້ວກັນ ເກັບກວາດນີ້ແຫຼະ ແຖວນີ້ ໜ້າບ້ານບ້ານຊ່ອງແຖວນີ້ກໍໃຫ້ມັນ ງ່າໄມ້ງ່າຕອກເກັບໄປເບິດແລ້ວ. ທາງທິດທາງ ງາມ ໃຫ້ມັນງາມຫູງາມຕາເຮົາແຫຼະ. ປະມານນັ້ນແຫຼະ ພໍດີແລ້ວ ເພື່ອເວລາເນາະ. ສ້າງແລ້ວມື້ອື່ນມື້ຮືກໍໃຫ້ທາງນ້ອງໆເພິ່ນປັດກວາດ ໄລ່ມາແຕ່ເທິງພຸ້ນ ໄລ່ລົງມາພີ້ເລີຍບາດນີ້. ມັນກໍຮຽບຮ້ອຍ ດີແລ້ວ ວັນພະຫັດນັ້ນແຫຼະດີແລ້ວ ເນາະ. ພະຫັດນັ້ນແຫຼະ ໃຜຢູ່ນຳກະມາສະແດງຄວາມຍິນດີນຳ ໃຜບໍ່ຢູ່ກໍແມ່ນມາຍ້ອນຫຼັງເອົາ. ແບບນັ້ນບໍ່? ເອົາແບບນັ້ນໂລດ ມັນຈັ່ງງ່າຍ. ດຽວລົມກັບໝູ່ອີກເທື່ອໜຶ່ງຊະ ລົມກັບໝູ່ຄູ່ກ່ອນ. ຄັນວ່າຊິໃຫ້ຕົງໃຫ້ຄົບກັນນີ້ລໍນີ້ ໂອ້ຍ ມັນ ແບບວ່າບໍ່ໄດ້ ເວລາມັນບໍ່ຕົງກັນ. ເອີ ໃຜກໍຈະ ບາງເທື່ອຄູ່ເມືອມືວຽກໄດ້ຊະເວາະ. ໄປມາມັນຊິບໍ່ໄດ້ຂຶ້ນຈັກເທື່ອເດ້. ແມ່ນ ດີແລ້ວ ເຈົ້າຂອງເຮືອນຢາກນອນກໍບໍ່ໄດ້ນອນຕິ. ເອີ ມື້ວັນພະຫັດນັ້ນແຫຼະ ເຮົາຕ້ອງມີວັນເວລາແລະແຈ້ງບອກ ໃຜພ້ອມກໍຢູ່ນຳ ໃຜບໍ່ພ້ອມກໍເມືອ ໄດ້ເບິດຫັ້ນແຫຼະ. ຈັ່ງໃດມື້ອື່ນກໍແລ້ວນີ້ນະ ມັນບໍ່ໄດ້ຫຼາຍເດ້. ແລ້ວແລ້ວນີ້ເນາະ ລາວເທອັນນີ້ ມື້ອື່ນກໍລາວໂບກລາວຫຍັງກໍຮຽບຮ້ອຍແລ້ວ. ທີ່ເຫຼືອກໍເຈົ້າຂອງເຮືອນເກັບຕົກ ປັດກວາດ ຈົບແລ້ວເນາະ ຈົບບໍລິບູນ. ຂຶ້ນຢູ່ນອນ ຂຶ້ນຢູ່ນອນ ຕົບຄົງເນາະ ກິນເຂົ້າອີ່ມນອນຕົບທ້ອງເສີຍ. ເອົາ ເຮັດນີ້ໄດ້ຊະ. ເອີ ເອົາແລ້ວ ບາດນີ້ ປຸກນ້ອງລ້ຽງຕໍ່ບາດນີ້ເນາະ. ເອີ ຊິສັ່ງໄມ້ສັ່ງຫຍັງໃຫ້ເພິ່ນ. ເພິ່ນນ້ອງລ້ຽງຕໍ່. ບໍ່ຮູ້ວ່າທີມຊ່າງນີ້ເພິ່ນຊິນັ້ນບໍ່ ຊິຮັບງານຢູ່ບໍ່ ຫຼືວ່າມີທາງໄປບໍ່ ຈັ່ງໃດຕໍ່ເນາະ. ເອົາ ລອງຄຸຍເບິ່ງເນາະ. ເຮັດງານລະອຽດງາມໄປເນາະ. ຄັບ ອັນໃດໝ່ອງເຮົາບໍ່ດີບໍ່ງາມ ເຮົາສາມາດຕິໄດ້ ແລ້ວເພິ່ນແກ້ໄຂໃຫ້ເລີຍ. ບໍ່ຍາກ ທີມງານນີ້ ຄັນວ່າເຮົາເບິ່ງບໍ່ງາມຄວາມຕາ ເຮົາບອກແລ້ວນີ້ ຕິບໍ່ເຮັດໃຫ້ນີ້ ຫ້ວຍ ເຮົາອືດເຮືອນແລ້ວເຮົາກະ. ໂອ້ ແລກໆ ແລກໆ ລາວຕີປະມານສ່ຳນີ້ນະ. ໄມ້ລະແນງ ລົດມັນຕົວມັນຊິກັນ ໂອ້ຍ ມັນບໍ່ງາມ. ບໍ່ງາມເນາະ. ມັນ 3 ເຊັນໜຶ່ງເດ້ ປະມານສ່ຳນີ້ 3 ເຊັນ. ອັນນີ້ 5 ເຊັນ ຄວາມຫ່າງມາ ພໍດີເດ້. ເປັນໄປໄດ້ ຫຍັບອອກໜ້ອຍໜຶ່ງກໍຈະໂອເຄແລ້ວ. ຄັບ ໂອເຄແລ້ວ ນີ້ກໍໃຫ້ລົມເຂົ້າແດ່ ລົມພັດເຂົ້າມັນຈັ່ງເຢັນ ເນາະ. ໃກ້ແລ້ວ ໃກ້ແລ້ວ. ຊະເນາະ ດຽວເອົາອັນນີ້ໃຫ້ທາງຊ່າງກ່ອນ. ສະບາຍດີ. ເອົາລະ ເອົາເປັນຕົວແທນໃຫ້ ຂຶ້ນໄປໃຫ້ທາງພໍ່ຊ່າງ ໄປໃຫ້ທາງຊ່າງແລະທີມງານເພິ່ນ. ເອົາລະ ສົມທົບຊ່ອຍກັນເພີ່ມພະລັງ ເພື່ອຊິແລ້ວ ເພື່ອຊິທົ່ວກັນນີ້ແຫຼະພີ່ນ້ອງເອີຍ ມັນກໍເບິ່ງນຳກັນຫັ້ນແຫຼະ ຫຼາຍຄູ່ຫຼາຍຄົນເນາະ. ໂດຍ. ໂອ້ ເອົາເບິ່ງເດີ ຂຶ້ນໄປກ່ອນ. ອໍ ໂອ້ ງາມແລ້ວບັນໄດລາວບັດນີ້. ໂອ້ ຄັກດີນີ້ ບໍ່ຊັນແລ້ວບັດນີ້. ໂອ້ ເອົາ ບໍ່ແອ່ນລະ ດຽວເພິ່ນເຕີມໂລດ ນ້ຳກ້ອນມີຢູ່ແລ້ວວ່າ. ເຢັນໆໆ ມີຢູ່ ນ້ຳກ້ອນມີຢູ່ ພໍດີແລ້ວຊະ. ເອົາ ເສີບໂລດ. ໃສ່ໂລດ. ໄດ້ບໍ່ ເສີບໃຫ້ຊ່າງ? ເອົາ ມຶງດູແລ ນອນຫຼັບຢູ່ແລ້ວ. ນອນຫຼັບຝັນດີແທ້ບໍ່? ແກ້ວມີອັນດຽວຫວາ? ເຈົ້າມີອັນດຽວພີ່ນ້ອງເອີຍເນາະ. ພໍດີກ້ຳເກິ່ງອັນນີ້ເນາະ ຊິສັ່ງມາກະ ສອງແມັດແລ້ວບໍ່? ໃຫຍ່ກວ້າງຄັກອີ່ຫຼີນີ້ເນາະ. ດູແລເດີ ປັດຖູໃຫ້ມັນເຫຼື້ອມມາບໆເດ້ ໃຫ້ມັນນັ້ນເດ້. ຊິດູແລໄດ້ຢູ່ບໍ່ນີ້ເຮືອນ? ຮະ? ຄັນວ່າມັນຮົກນີ້ກໍຊິດູແລໄດ້ຢູ່ບໍ່? ໄດ້. ໂອ້ຍ ແມ່ນຢູ່ບໍ່? ບໍ່ແມ່ນມີຮົກຄືຢູ່ແຈນີ້ບໍ່ຈັກ. ເວົ້າ ວ່າຫຍັງ? ໄປເບິ່ງ ໄປເບິ່ງກ່ອນ. ເຂົາເຈົ້າຕ້ອງມາຕິດຕາມເບິ່ງຢູ່ແລ້ວນີ້. ຫຼັງຈາກຂຶ້ນເຮືອນແລ້ວນີ້ ມາເບິ່ງປະມານອີກ 2 ມື້ນີ້ ຮົກປານຮັງໜູ. ໄດ້ໃຫ້ໝາກກ້ວຍສຸກໝາກດຽວຫັ້ນນະ ໝາກແຫ້ວກໍສຸກ ໝາກກ້ວຍກໍເປັນໄປທີບແຫຼະ. ໂອ້ ເຫຼືອແຕ່ປັດກວາດ ເຫຼືອຕົກແຕ່ງນີ້ເດ້. ຊ່ອຍກັນ ໄປ ດຽວໃຫ້ເພິ່ນເສີບກິນເອງເນາະ. ໄປ ລົງໄປຂ້າງລ່າງກ່ອນເຮົາ ລະມັນຢາກສຽງດັງໄປໜ້ອຍນະ. ມອບໜ້າທີ່ໃຫ້ທາງຊ່າງ ແລະ ມື້ອື່ນອາດຈະສຳເລັດເນາະ ລຸ້ນນຳກັນ. ໂອ້ ເອົາ ນີ້ອ້າຍລາວນີ້ຍ່າງຕະຫຼອດເດ້ນີ້ ບໍ່ໄດ້ຮ້ອນແດດເດ້ນີ້ ອອກກຳລັງກາຍ. ແມ່ນຫຍັງ? ແນວຫຍັງ? ເອົາເປັບຊີບໍ່? ໄປເອົາ ມີຢູ່ບໍ່ຈອກ? ໄປເອົາມາໃຫ້ນ້ອງເຈົ້າໄປ. ກິນ ກິນໝາກຍົມ ກິນໝາກຍົມ. ໂອ້ຍ ຢາກໝາກຍົມ ໃກ້ໆ ນີ້ກະແອວ ຊາດແຫຼະນີ້ ແລ້ວນີ້. ມາເດີ ປາດຫົວ. ອັນນີ້ກໍຊິໄດ້ແປງຮ່ອງເນາະ ເຮັດຮ່ອງທາງໄປພຸ້ນ ປັດກວາດ ນ້ຳມາທາງ ເຮັດແລ້ວບາດນີ້. ເອົາໃສ່ຫອຍເຈົ້າຕົ້ມລະ ຫອຍ ຕົ້ມແລ້ວບໍ່? ຫຼາຍເຕີບຢູ່ບໍ່? ຂໍໄດ້ຢູ່ບໍ່? ໄດ້. ໂອ້ ເພື່ອຊິກິນອີ່ມ ເບິດໝໍ້ນີ້ບໍ່ອີ່ມເດ້ ຫອຍເນາະ ຫອຍໜ່ວຍໃຫຍ່ຢູ່ບໍ່? ຫອຍນ້ອຍ ໜ່ວຍນ້ອຍ. ໂອ້ຍ ແລ້ວແລ້ວຊະ. ໃຜໄປຫາໃຈດີບໍ່? ເຈົ້າບໍ່ໄປຫາ? ແມ່ເຂົາລືມ. ແລະນີ້ແບບວ່າແອບຕະຫຼອດ ໂພດອີ່ຫຼໍນີ້ເນາະ. ໄປ ຍັງໄປຕ່ອຍໃຫ້ໄປ. ດີດອແຫຼະນີ້. ເນາະ ເວົ້າແລ້ວກໍຢາກນຳຢູ່ເດ້ເນາະ. ຫັກເອົາເບິດພົວນີ້ບໍ່ໄດ້ບໍ່? ຫັກເອົາພົວໜຶ່ງນີ້ ໄດ້. ຮະ? ໄດ້ບໍ່? ຫັກເບິດພົວນີ້ ມື້ຖິ້ມໃສ່ໃນລົດນີ້ ຫ້ວຍ ຢາກຫຍັງກໍປິດກິນໂລດ. ຫັກຢູ່ບໍ່ຈັກ. ໂອ້ຍ ເນາະ. ເອົາ ດີແລ້ວພີ່ນ້ອງເອີຍ ໃກ້ຊິສຳເລັດລະອີກ ຂໍພາອີກໜ້ອຍກໍແມ່ນບັນໄດຂ້າງລ່າງນີ້ກະເທ ແຕ່ງທາງນີ້ກໍແມ່ນຮຽບຮ້ອຍ ລຽງໄມ້ໄວ້ບາດນີ້ເຈົ້າ. ໄມ້ມັນຊ່າງມັນຕອກລົງນະ ລຽງໄດ້ຢູ່ບໍ່? ບໍ່ຮູ້ ສ່ຳແມ່ເຈົ້າອີກແລ້ວນີ້ກະ ເອົາ ເວົ້າໃໝ່ເດ້ເວົ້າ. ຮະ? ເວົ້າໃໝ່ ເວົ້າໃໝ່. ໄມ້ອັນເຂົາເຈົ້າຕອກລົງເດ້ ຊິລຽງໄດ້ຢູ່ບໍ່? ລຽງເອົາໄວ້. ລຽງເກັບໄວ້ເປັນລະບຽບນີ້ແລ້ວ. ໂອ້ ແບບນັ້ນໃຜໄດ້ຮູ້ແດ່. ເຈົ້າບໍ່ຮູ້ໃຊ່ບໍ່ ຂ້ອຍເວົ້ານະ? ໂດຍ. ເມື່ອຍເດ້ ແລ້ວເວລາເວົ້າບໍ່ຟັງເດ້ເວົ້າ. ບໍ່ຟັງ. ເອົາແລ້ວບ່າວເວົ້າແບບນັ້ນ ຮູ້ພາສາ. ໄປໆ ຍ່າງໄປພຸ້ນກ່ອນ ເວົ້າແລ້ວຕ້ອງຊີ້ໃຫ້ນຳ ຈັ່ງເຂົ້າໃຈແບບນີ້ເນາະ. ບໍ່ ອັນນີ້ເດ້ ໄມ້ອັນນີ້ ອັນນີ້ວ່າ ບໍ່ຊຽງເວົ້າອັນນີ້ເປັນພວກນີ້ ຄັນວ່າສົມມຸດ ຖ້າວ່າຊ່າງເພິ່ນບໍ່ມ້ຽນນີ້ ເຮົາຈຳເປັນຕ້ອງໄວ້ເອງຫັ້ນນະ. ໂດຍ ແບບນັ້ນເຂົ້າໃຈຢູ່. ຄັນວ່າບໍ່ໄວ້ເອງນີ້ກະ ມັນກະຄືວ່າແລ້ວ ມັນກະຊິຮົກແບບນີ້. ນີ້ລຽງໄວ້ແຖວໃດກໍໄດ້ ແຖວໃດແຖວໜຶ່ງເນາະ. ເພາະມັນຊິແລ້ວແລ້ວ ປັດກວາດແລ້ວ ຕະປອກຕະປູ ປໍ ເບິ່ງນີ້ ເຫຼັ້ມ ກຽມບໍ່ແຮງແລ້ວຫະ. ຮຽບຮ້ອຍແລ້ວແຫຼະເຈົ້າ. ໂອ້ຍ ທ້ອງຄືຮ້ອງແທ້ບາດນີ້ ຄືຢາກເຂົ້າແທ້ນີ້ພີ່ນ້ອງເອີຍ. ແມ່ນຜູ້ດຽວນະບ່າວ ຂ້ອຍຄືກັນ ເນາະ. ຢາກຄືກັນບໍ່ເຈົ້າກະ? ໄປຫາກິນເຂົ້າເລີຍຊະເນາະ. ໄປໆ ສາວອອກມາພີ້ກ່ອນ ໄປ. ເອົາ ວັນພະລືຫັດເນາະ. ມື້ດີມື້ງາມ ຕຽມໂຕເຈົ້າບາດນີ້ເນາະ. ປັດກວາດໃຫ້ໄດ້ເຮືອນຊານນີ້ ໃຫ້ມັນສະອາດສະອ້ານເດີ. ຊ່າງບືນກໍແລ້ວແຫຼະ ດີໃຈນຳ ດີໃຈນຳເດີ. ໂດຍ. ໄປຫາກິນເຂົ້າກິນນ້ຳລະ ຕາມນັ້ນເລີຍເດີ. ດຽວຊິມາຢ້ຽມຢາມຖາມຂ່າວໃໝ່. ມີແຕ່ເປັບຊີແຫຼະມາໃຫ້ທາງຊ່າງບໍ່ຊຽງກະ. ຂອບໃຈເດີ. ເອົາ ລາທາງພໍ່ແມ່ພີ່ນ້ອງກ່ອນ. ສະບາຍດີເດີ ໂດຍ ເອົາ ພີ່ນ້ອງເອີຍ ໂອ້ ຖືວ່າໃຊ້ເວລາປະມານເກືອບ ຍໍວັນທີ 28 ເນາະ ມື້ນີ້ກໍວັນທີ 14 ໄປ 13 ປະມານຍັງບໍ່ຮອດ 20 ມື້ຊ້ຳພີ່ນ້ອງເອີຍ. ໃສ່ເຮືອນຫຼັງນີ້ ຂະໜາດຂາດມື້ໄດ້ເນາະ. ໄປ ຕາມນັ້ນແຫຼະ ຫາກິນເຂົ້າກິນນ້ຳ ຈັ່ງວ່າກັນເນາະ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ເພາະວ່າລົດບໍ່ຊຽງຈອດຢູ່ພີ້ລະ ຈັ່ງໂຄ້ງພີ້ຈອດພີ້ ມັນຮ້ອນແດດພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາແລ້ວເນາະພີ່ນ້ອງ ຫາກິນເຂົ້າກ່ອນ ບາຍບາຍເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ.